ນີ້ຮອດເຮືອນແລ້ວ ຮອດເຮືອນເພິ່ນກໍດີໃຈເດີພີ່ນ້ອງເອີຍ. ເປີດປະຕູນ້ອງຕຸ້ມກ່ອນພີ່ນ້ອງ. ຕຸ້ມ ຮອດເຮືອນແລ້ວ ດີໃຈບໍ່ລະ? ດີໃຈບໍ່? ເພິ່ນຍິ້ມເດີພີ່ນ້ອງເອີຍ ດີໃຈ ນອນເຮືອນແມ່. ໄປ ເປີດປະຕູນະ ໃຫ້ຍ່າງລູກ ໃຫ້ຜົວຖື. ໂອ້ ຄົນເບິ່ງຫຼາຍໆ ໄປ ໄປເຮືອນເຈົ້າພຸ້ນກ່ອນ. ຮອດເຮືອນແລ້ວພີ່ນ້ອງເອີຍ. ກວ້າງ ເພິ່ນຍັງເອົາເຄື່ອງ. ໂອ້ ເພິ່ນໄປເອົາເຄື່ອງ. ໃສ່ແລ້ວເນາະເພື່ອນ. ໂອ້ ໂອເຄ ເຄື່ອງຫຼາຍເວີຍ ແອດທະນໍນີ້ເນາະ. ປ້າ ເຮືອນເພິ່ນ ເຂົາລັອກໄວ້ຂ້າງແນ່ເດ້ຫັ້ນນະ. ປ້າ ກະແຈພີ່ນ້ອງ ລຸ້ນນີ້ເດ້ກະແຈເພິ່ນ. ເພິ່ນຮ້ອນເດ້ ລົງແຕ່ລົດເຢັນໆເດ້ ເພິ່ນຮ້ອນເດ້ ນ້ອງຕຸ້ມ ມັນເຢັນເດ້ ຢູ່ລົດເມື່ອກີ້ນີ້ ລົງແຕ່ລົດຮ້ອນແລ້ວບາດນີ້. ໃຜລັອກນີ້ ກວາງ ເຈົ້າບໍ່ລັອກວານນີ້? ເຈົ້າເຮັດເອງບໍ່? ເອີ ອ້າຍຈະມາລັອກໃຫ້. ແມ່ນ. ໂອ້ ໂອ້ ພີ່ນ້ອງ ກະແຈແບບລຸ້ນ. ດຽວພາກ່ອນ ຢືນຢູ່ຮົ່ມໄມ້ກ່ອນ ເຈົ້າຮ້ອນນະ ໄປຢືນຢູ່ຮົ່ມໄມ້ເຢັນໆກ່ອນ. ພີ້ໆໆ ມາຢືນຢູ່ຮົ່ມລຳໄຍພີ້ມາ ຈັ່ງເຢັນ ມາພີ້ມາ. ເອີ ມາພີ້ຕຸ້ມ ບໍ່ມີອອກຊີເຈນເນາະ. ເອີ ຢ່າໃຫ້ເຂົາມາກັດໂລດ ປັບອາກາດກ່ອນແປັບໜຶ່ງ. ນ້ອງກວາງ ປ້າ ຍິ້ມເລີຍພີ່ນ້ອງເອີຍ ເພິ່ນດີໃຈຮອດເຮືອນ. ບັ້ງເຂົ້າຫຼາມພ້ອມ ກິນເປັນຢູ່ຕິບັ້ງເຂົ້າຫຼາມນະ? ເອົານັ່ງໃກ້ເມຍກໍໄດ້ ເຈົ້າໄປນັ່ງໃກ້ເມຍເຈົ້າ. ພີ້ ເຈົ້ານັ່ງຂ້າງເທິງພີ້ ດຽວມັນວ່າງຢູ່. ເອີ ວາງລົງກ່ອນຂອງນັ້ນ. ເອີ ບໍ່ເປັນຫຍັງດອກ ມີຖົງຢູ່ເດ້. ເອີ ໂອ້ ຖືວ່າຄັກນະເນາະ ໄດ້ໄປທ່ຽວເນາະ. ໂອ້ ເຈົ້າເຄີຍໄປ ແບບນີ້ບໍ່? ບໍ່ເຄີຍ. ຖືວ່າຄັ້ງແລກທີ່ເພິ່ນໄດ້ໄປເນາະ. ຖືວ່າໄດ້ໄປໄກນະ. ເມື່ອກ່ອນນີ້ໄປໃກ້ໆໜຶ່ງ ພາໄປກິນເຝີ. ອັນນີ້ພາໄປທ່ຽວຕະຫຼາດ. ສອງມື້ຊອດເລີຍເນາະ. ແມ່ນ. ນ້ອງຕຸ້ມ ຢູ່ເຮືອນເຈົ້າແຕ່ກີ້ນະ ເຂົາຢູ່ພາກເຊເບື້ອງພຸ້ນແມ່ນບໍ່? ເຈົ້າຢູ່ພາກຫ້ວຍເບື້ອງພຸ້ນແມ່ນບໍ່? ເຮືອນເກົ່າເຈົ້າ ມັນເປັນຕູບນ້ອຍແມ່ນບໍ່? ແຕ່ກີ້ຫັ້ນ ເຫັນທາງອັນແມ່ເພິ່ນວ່າ ແຕ່ກີ້ພໍ່ເຈົ້າຫັ້ນ ແຕ່ກີ້ລາວຢູ່ພາກພຸ້ນ ແຕ່ວ່າອ້າຍກໍບໍ່ຈື່ ຄຸ້ນໆຢູ່ ຊຸມເຈົ້າກະຄຸ້ນໆ ຄືວ່າຊຸມອ້າຍເຄີຍໄປແຖວເຮືອນເຈົ້າແຕ່ກີ້ນະ ອາດຈະບໍ່ຈື່ ດົນແລ້ວນະ. ມານີ້ກໍພໍ່ກັບແມ່ຄິດຮອດແລ້ວມາພີ້ເນາະ. ເຈົ້າບໍ່ໄຫ້ຕິ ຕອນແລງບໍ່ໄດ້ໄຫ້ຕິລະ? ບໍ່ໄຫ້ດອກເພິ່ນ ພີ່ນ້ອງເອີຍເນາະ. ເພິ່ນຍິ້ມແຍ້ມເດ້ ມາຮອດເຮືອນ. ຄັນແມ່ນວ່າມີຫຍັງກະອົດທົນເອົາກ່ອນເດີ. ໜຶ່ງມານີ້ຟັງອ້າຍເວົ້າເດີກວາງ ຢ່າໃຫ້ເມຍເຈົ້າເຮັດວຽກໜັກເດີ. ອ້າຍຊິເວົ້າທົບທວນອີກເທື່ອໜຶ່ງ ອ້າຍຢ້ານເຈົ້າລືມ ກັນລືມໄວ້. ໜຶ່ງ ໝໍເພິ່ນເວົ້າວ່ານ້ອງຫະ ເມຍເຈົ້າຫະ ລາວເຮັດວຽກໜັກບໍ່ໄດ້ ລາວທ້ອງໃຫຍ່ແລ້ວ. ສອງມາເມຍເຈົ້າລາວຄອດຕາມທຳມະຊາດນີ້ບໍ່ໄດ້. ເອີ ແລະສາມມາລະຂາດເລືອດ ດຽວຢາບຳລຸງເລືອດນະ ດຽວຈັ່ງຄ່ອຍຫາມາ. ເອີ ດຽວເບິ່ງນຳກັນແດ່ພີ່ນ້ອງເອີຍເນາະ. ດຽວບາລີຊິໄປເລາະເບິ່ງຢາບຳລຸງເລືອດກ່ອນ. ແລ້ວກະບັດນີ້ຫັ້ນ ເລື່ອງເມຍເຈົ້ານີ້ຫະ ເຈົ້າຕ້ອງໄດ້ດູແລຢ່າງດີ. ຄັນແມ່ນວ່າລາວໃກ້ຊິຄອດຫຍັງຊີ້ນະ ແລະຕ້ອງໄປຢູ່ພຸ້ນ ໄປຢູ່ອັນບ້ານ ອັນບ້ານພໍ່ລາວນະ. ເອີ ແລ້ວບັດນີ້ຫະ ຢາບຳລຸງເລືອດນະ ມີຜູ້ໃຫຍ່ເພິ່ນອອກເງິນຊື້ໃຫ້ແລ້ວ ຢາບຳລຸງເລືອດໄດ໋. ເອີ ແຕ່ກໍຄວາມໝາຍວ່າເຮົາກິນຢາບຳລຸງເລືອດ ເຮົາກໍຕ້ອງກິນແບບກິນນັ້ນກິນນີ້ແນວແຊບໆ ບຳລຸງແດ່ ມັນຈັ່ງຊິໄດ້ບຳລຸງ. ເອີ ກິນເຂົ້າ ເຈົ້າຮູ້ບໍ່ວ່າເມຍເຈົ້າມັນຕ້ອງໄດ້ກິນໝາກໄມ້ກິນຫຍັງຫຼາຍກວ່າຄົນອື່ນ. ຄືສົມມຸດວ່າໝາກໄມ້ໂຕຊື້ມານີ້ ເມຍເຈົ້າຕ້ອງກິນຫຼາຍກວ່າຄົນອື່ນນະ ບໍ່ໃຫ້ຄົນອື່ນກິນ. ເພາະວ່າເປັນຫຍັງ ເມຍເຈົ້າເລືອດມັນໜ້ອຍ ເລືອດໜ້ອຍກວ່າໝູ່ແຫຼະ. ຄວາມໝາຍວ່າຄົນອື່ນເຂົາບໍ່ໄດ້ເປັນຫຍັງເດ້ ເມຍເຈົ້ານັ້ນລາວມີເລືອດໜ້ອຍ. ຄົນເຮົາຄັນບໍ່ມີເລືອດນະກໍຄືຕາຍ ເຈົ້າເຂົ້າໃຈບໍ່? ເບິດເລືອດນະຕາຍ. ເອີ ແລ້ວມັນເລືອດໜ້ອຍ ແຕ່ວ່າບໍ່ເປັນຫຍັງດອກ ເຮົາກິນເຮົາກະບຳລຸງເອົາ ແຕ່ວ່າບໍ່ເປັນຫຍັງ. ແຕ່ວ່າທາງຜູ້ໃຫຍ່ FC ຫຼາຍຄົນເພິ່ນກະເບິ່ງ ເພິ່ນຄືແນວນີ້ແຫຼະ ຢາບຳລຸງເລືອດແຫຼະ ເພິ່ນຊື້ມາໃຫ້ກະບໍ່ເປັນຫຍັງ. ເລື່ອງເລືອດກະຄືຊິບໍ່ມີບັນຫາຫຍັງ ກິນຢາບຳລຸງເລືອດເຂົ້າໄປກະຄືຊິດີຂຶ້ນເນາະນ້ອງຕຸ້ມ. ກິນຢາບຳລຸງເລືອດເຂົ້າກະໜ້າຈະກິນເຂົ້າແຊບ. ເພາະວ່າອ້າຍບອກມານີ້ຄື ໝາກໄມ້ໝາກຕອກ ເວລາອ້າຍຊື້ມາ ຫຼືວ່າມີຜູ້ໃຫຍ່ຝາກເງິນໃຫ້ຊື້ໃຫ້ເນາະ ບໍ່ໃຫ້ແບ່ງໃຫ້ຄົນອື່ນເດີ ຟັງອ້າຍເວົ້າເດີ. ໂດຍ ເຂົ້າໃຈ. ແບ່ງໄດ້ໜ່ວຍໜຶ່ງສອງໜ່ວຍ ແຕ່ວ່າໃຫ້ເມຍເຈົ້ານະກິນຫຼາຍທີ່ສຸດ. ໂດຍ ເຂົ້າໃຈ. ໃຫ້ລາວກິນຫຼາຍກວ່າຄົນອື່ນ ແລ້ວກໍບໍ່ຕ້ອງເຫັນໃຈຄົນອື່ນວ່າ ຢ້ານເຂົາຄຽດ ຢ້ານເຂົາຮ້າຍເຂົາຊັງ. ຢ່າ ເຂົາເຈົ້າຢາກຄຽດກໍຄຽດ ຢາກຮ້າຍກໍຮ້າຍ ແຕ່ວ່າເຮົາເອົາຄອບຄົວເຮົາກ່ອນຕອນນີ້ນະ ຄືທາງເຈົ້ານີ້ນະ. ໂດຍ. ໜ້າເພິ່ນກໍເຫຼືອງຢູ່ພີ່ນ້ອງ ມັນຂາດເລືອດ ເພິ່ນເມື່ອຍ ຂາດເລືອດ ຂາດເລືອດແດ່ ເມື່ອຍ ຫຼັກໆກໍເມື່ອຍຫັ້ນແຫຼະ ຄົນທ້ອງເດ້ຊະ. ບໍ່ເປັນຫຍັງດອກນ້ອງຕຸ້ມເອີຍ ບັດນັ້ນເພິ່ນຊ່ອຍຮອດແພດຮອດໝໍ ມັນບໍ່ຍາກດອກ. ຄ່ອຍໆເປັນຄ່ອຍໄປແຫຼະ ຊຸມອ້າຍກໍມາຄູ່ມື້ ບໍ່ໄດ້ຖິ້ມບໍ່ໄດ້ປະດອກ ອ້າຍກໍມາຈອບເບິ່ງ ໄດ້ອີ່ຫຍັງກໍມາກິນ. ມື້ອື່ນນະ ໝາກກ້ຽງ 2 ໂລເນາະ ນ້ອງຕຸ້ມເນາະ. ໝາກກ້ຽງຍັງພໍໄດ້ກິນຢູ່ຕິ ມື້ນີ້ມັນຕະຫຼາດເຂົາບໍ່ເຫັນເຂົາມາຂາຍ. ຄ່ຳເພິ່ນມາ ນີ້ ບໍ່ ຄ່າລົງເມືອນີ້ອ້າຍຊິຊື້ໄວ້ໃຫ້ເຈົ້າເລີຍ ເພາະວ່າເງິນນຳອ້າຍຍັງຢູ່ ເງິນຜູ້ໃຫຍ່ເພິ່ນໃຫ້ຊື້ອັນແນວກິນໃຫ້ເຈົ້ານະ. ດຽວອ້າຍລົງເມືອແລ້ວອ້າຍຊື້ ແລ້ວກໍຊິຊື້ສາຍໄຟກັບພັດລົມມາໃຫ້ ມາໄວ້ໃຫ້ເຈົ້າຢູ່ໃນເຮືອນນີ້ ພວກເຈົ້າຢ້ານໄດ້ເປີດໄດ້ຫຍັງ. ສິ້ນກະ ສິ້ນໂຕນີ້ມັນໄປຖືກຫຍັງ ສິ້ນເຈົ້າຄືຂາດ ບໍ່ ນ້ອງຕຸ້ມ? ຖືກ ໄມ້ເກາະ ຖືກໄມ້ ໃສ່ເບິ່ງດູ ເບິ່ງຂ້າງ ເບິ່ງຂາດທາງຫຼັງນະ. ສິ້ນຂາດອີ່ຫຼີເດ້ພີ່ນ້ອງເອີຍເນາະ. ໄມ້ເກາະ ຜົວເພິ່ນກະທ້ວງ ສິ້ນຂາດ ສິ້ນຂາດຢູ່ ໃຫ້ມັນຖືກໄມ້. ສິ້ນຂາດເລີຍ ອາຍເດ້ເນາະ ສິ້ນຂາດເນາະ ຍ່າງເລາະຕະຫຼາດ ພີ່ນ້ອງເອີຍ. ຍ່າງເລາະຕະຫຼາດເພິ່ນກະເຂີນແນວໜຶ່ງ ແລ້ວກະສິ້ນຂາດ ຜົວກະທ້ວງ ສິ້ນຂາດ ສິ້ນຂາດ ຜົວເພິ່ນກະທ້ວງໄດ໋ ຢ້ານເຮົາບໍ່ໄດ້ຍິນ. ໄດ້ສີ່ຜືນເນາະ ສີ່ຜືນ ໄດ້ສີ່ຜືນເດ້ບັດນີ້. ຈະເປັນ ສິ້ນເກົ່າຈະມີຈັກຜືນນ້ອງຕຸ້ມ? ສິ້ນແຕ້ມ ສິ້ນແຕ້ມນີ້ ສອງ ມີສອງຜືນ. ໃຄຢູ່ ໂຕໃໝ່ກໍໄດ້ສີ່ຜືນ ກໍປ່ຽນໄປປ່ຽນມາແຫຼະ. ໂດຍ ບັດເຈົ້າຄອດລູກ ເຈົ້າໄດ້ໃຊ້ໄດ້ຫຼາຍເດ້. ທາງພີ່ນ້ອງເອີຍເນາະ ທາງບິລລີກໍຖືວ່າ ໂອ້ ພີ່ນ້ອງເອີຍເນາະ ຢາກໃຫ້ນ້ອງລາວແບບມີຊີວິດທີ່ດີຂຶ້ນກວ່ານີ້. ຄືທາງລາວນີ້ກະຫຼັກໆເລີຍນີ້ພີ່ນ້ອງເອີຍເນາະ ຂາດເລືອດນີ້ເປັນນຳແນວກິນບໍ່ມີນະ ບໍ່ມີແນວກິນ ແລ້ວກິນແຕ່ຜັກ ກິນກັບແຈ່ວ ກິນກັບຜັກກັບແຈ່ວ ແລ້ວເລືອດເບິດ ເລືອດເບິດເນາະ ເນາະ. ແມ່ນ ເບິດແລ້ວ 22 ເປີເຊັນ ພີ່ນ້ອງເອີຍ ມັນຖືວ່າສົມຄວນເດີນະ. ສ່ວນຫຼາຍຄົນແຖວນີ້ເຂົາເຈົ້າຢາກຂາດເລືອດ ສ່ວນຫຼາຍນະ ຢາກເປັນນຳກັນຫຼາຍເດ້. ປົກກະຕິເຂົາອາຫານການຢູ່ການກິນນັ້ນແຫຼະ ບໍ່ມີ ແມ່ນແຫຼະ ແນວຢູ່ແນວກິນເຂົາແບບມັນບໍ່ພຽງພໍເນາະ ບໍ່ພຽງພໍພີ່ນ້ອງ. ບາງຄົນກໍກິນແຈ່ວ ກິນຜັກ ກິນຫຍັງໄປຊັ້ນແຫຼະ. ຄັນດົນໆຈັ່ງຊີ້ ເບິ່ງເດີເນາະກວາງ ຊີ້ນງົວນີ້ ເນື້ອສັດນີ້ບໍ່ໄດ້ກິນເລີຍແມ່ນບໍ່? ແມ່ນ. ໄດ້ກິນແຕ່ເວລາມີງານ ມີງານດອງ ຢ່າງເຊັ່ນເທດສະການງານແຕ່ງຈັ່ງຊີ້ບໍ່? ງານແຕ່ງງານບໍ່? ແມ່ນ. ຜູກແຂນຈັ່ງຊີ້ບໍ່? ໂດຍ. ຈັ່ງຊິໄດ້ກິນ. ແມ່ນ. ເພາະວ່າຢູ່ພີ້ຫັ້ນມັນບໍ່ມີໂຮງຂ້າສັດ ແລ້ວກໍສອງມາກະມັນແພງເລີຍຊີ້ນ ແພງ ໂລໜຶ່ງອະເປັນ ຄັນຢູ່ຕີເປັນເງິນໄທກໍປະມານ 200 ພຸ້ນແຫຼະພີ່ນ້ອງເອີຍ ໂລລະ 200 ກວ່າບາດ. ບັດນີ້ເຂົາພັດບໍ່ໄດ້ມີລາຍຮັບນະ ບໍ່ໄດ້ມີລາຍຮັບ ຈັກຊິເອົາເງິນໃນໃສໄປເປັນລາຍຈ່າຍພີ່ນ້ອງເອີຍ ຫາເງິນກໍຍາກ. ໄກພີ່ນ້ອງເອີຍ ຫ່າງໄກຈາກຕະຫຼາດ ຕົວເມືອງໄກໆ. ແມ່ນໆໆ ນ້ອງຕຸ້ມ ມື້ຄືນນີ້ໄດ້ຊື້ອີ່ຫຍັງຢູ່ບໍ່? ເງິນແມ່ນເອົາໃຫ້ຜົວເບິດແລ້ວບໍ່? ສະຫຼຸບແລ້ວນີ້ ໃຜເປັນຄົນຖືເງິນສອງຄົນນີ້? ອ້າຍເບິ່ງນີ້ ກວາງນີ້ເປັນຄົນຖືເງິນແມ່ນບໍ່? ຮະ? ເມຍ? ເມຍ ເພາະວ່າເງິນຢູ່ນຳເຈົ້າມື້ນະ. ຖາມວ່າໃຜເປັນຄົນຖືເງິນ? ເມຍວ່າຢູ່ນຳຜົວ ຜົວວ່າຢູ່ນຳເມຍ. ບໍ່ໃຫ້ຕົວະອ້າຍເດີ. ບໍ່ໄດ້ຕົວະ. ຢູ່ນຳເມຍເນາະ ເມຍຖື ໄວ້ນຳເມຍແຫຼະ ປະຢັດດີ. ເຈົ້າຢາກໄດ້ຫຍັງກໍຂໍ ໜຶ່ງມານີ້ເດີນ້ອງກວາງ ຄັນສົມມຸດວ່າໝູ່ເຂົາຫຼິ້ນຢາ ບັດນີ້ຫາ ຄັນເຮົາຫຼິ້ນໄປມັນກໍບໍ່ດີ ຄອບຄົວເຮົາມັນກໍຊິມີບັນຫາ ແລ້ວກໍເງິນຄຳໄດ້ມາກໍເອົາໄປຊື້ໝົດເລີຍ ບໍ່ໄດ້. ບັດນີ້ເມຍເຮົາກໍທ້ອງ ແຕ່ວ່າເຈົ້າຫັ້ນບໍ່ຫຼິ້ນດີແລ້ວ ອ້າຍເວົ້າເຜື່ອໄວ້. ຍັງຢູ່ບໍ່ນ້ອງຕຸ້ມ ເງິນຍັງມີພໍໄດ້ຊື້ກິນຢູ່ບໍ່? ໃຫ້ແມ່ບໍ່? ເອົາເງິນໃຫ້ແມ່ບໍ່ ຫຼືແນວໃດ? ບໍ່ໄດ້ໃຫ້ບໍ່? ເຈົ້າຊື້ຫຍັງມື້ຄືນນີ້ ຊື້ຫຍັງກິນ? ຊື້ນ້ຳກິນ. ນ້ຳຫຍັງວະ? ລະຢາກກິນນ້ຳສົ້ມ. ຍັງຈັກຕຸກ ຊື້ມາຈັກຕຸກໃຫ້ລາວມື້ນີ້? ສາມບໍ່ວານ. ເອົາຈັ່ງຊີ້ ນ້ອງຕຸ້ມ ດຽວມື້ອື່ນນະ ອ້າຍຊິໄປຊື້ແນວກິນໃຫ້ເຈົ້າ ເພາະວ່າທາງຜູ້ໃຫຍ່ເພິ່ນຄຸຍກັບອ້າຍ ໃຫ້ອ້າຍໄປຊື້ແນວກິນໃຫ້ເຈົ້າຢູ່. ອ້າຍຊິຊື້ນ້ຳສົ້ມເນາະ ເອົານ້ຳສົ້ມຫຼາຍໆ. ເຈົ້າມັກກິນນ້ຳສົ້ມແມ່ນບໍ່? ນ້ຳສົ້ມກັບໝີ່ໄຂ່ໄກ່ເນາະ ແລ້ວກະສາຍໄຟ ແລ້ວກະພັດລົມເນາະ. ດຽວມື້ອື່ນອ້າຍຊື້ມາໃຫ້. ນີ້ແຫຼະພີ່ນ້ອງເອີຍເນາະ ທາງອາກວາງກໍ ໂອ້ຍ ລາວກໍບໍ່ມີວຽກເຮັດ. ດີນະພີ່ນ້ອງເອີຍເນາະ ຍັງມີທຸກເຮົາເຂົ້າມາຖ່າຍຄລິບ ແລ້ວກະຍັງມີຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນເອັນດູນ້ອງຢູ່. ແຕ່ວ່າເພິ່ນກະຝາກເງິນໃຫ້ໄປຊື້ແນວຢູ່ແນວກິນໃຫ້ນ້ອງ. ແຕ່ວ່າບິລລີກໍພານ້ອງໄປກວດມື້ວານນີ້ ກະເຫັນລາວໄຫ້ກະຄ້ອຍນຳມື້ວານນີ້. ໂອ້ຍ ເຫັນແບບຄົນໄຫ້ບໍ່ໄດ້ເລີຍບິລລີນີ້ພີ່ນ້ອງເອີຍ. ໄດ້ຍິນແພດເພິ່ນວ່າຊິຜ່າຕ້ອງຜ່າຕັດເດີພີ່ນ້ອງ ນ້ອງຢ້ານ. ບໍ່ຕ້ອງຢ້ານ ຢ້ານຫຍັງ ຮອດໂຮງໝໍບໍ່ຕ້ອງຢ້ານນ້ອງ. ເຈົ້າບໍ່ ນີ້ຟັງອ້າຍເວົ້າ ເຈົ້າບໍ່ຕ້ອງຢ້ານເດີ. ມັນບໍ່ເປັນຫຍັງດອກ ເມຍລາວກໍຜ່າຕັດຄືກັນ. ເມຍຂ້ອຍກໍຜ່າຕັດຄືກັນ. ບໍ່ແມ່ນຜ່າຕັດດອກ ເຂົາເອົາລູກອອກຫັ້ນແຫຼະ ເອົາລູກອອກທາງອັນນີ້ ທາງທ້ອງເຮົາ. ມັນບໍ່ແມ່ນວ່າຊິເຈັບເດ້ນ້ອງຕຸ້ມ ບໍ່ໄດ້ເຈັບໃດ໋ ກໍຜ່າຕັດ ເຂົາໃສ່ຢອກໃສ່ຢາມຶນຢາຫຍັງ ມັນ ໂອ້ຍ ສະບາຍ. ບໍ່ເຈັບ. ເຈົ້າມີແຕ່ນອນລ້າໂລດນະ ນອນແບບເສີຍໆໂລດ ບໍ່ເຈັບ. ບໍ່ເຈັບ. ຂ້ອຍຄິດເບິ່ງ ເຈົ້າຢ້ານເຈັບບໍ່ ຫຼືແນວໃດ ໄຫ້. ບໍ່ເຈັບ ບໍ່ເຈັບ ນ້ອງຕຸ້ມ ບໍ່ເຈັບ. ໝໍເພິ່ນມີຢາທັນສະໄໝ ເພິ່ນມີຢາມີຫຍັງໃຫ້ເຮົາກິນຄັກແນ່. ເພິ່ນກໍມີເຄື່ອງໄມ້ເຄື່ອງມືຄົບ. ໄຫ້ຄັກແນ່ເດ້ພີ່ນ້ອງເອີຍ ວ່າຢ້ານອອກມາ ນ້ຳຕາກ້າມໜ່ວຍເດ້ວ່ານັ້ນຕຸ້ມເນາະ. ບໍ່ໄຫ້ດອກ ບໍ່ແມ່ນແນວໄຫ້ພີ່ນ້ອງເອີຍ. ໄປ ຫ້ວຍ ເປັນຈັ່ງໃດເນາະ ພາລູກຂ້ອຍໄປບໍ່ມາເລີຍນີ້ ພໍແຮງອະ. ຢ້ານເຂົາງົງ. ຄືເຈົ້າກໍຕ້ອງເຂົ້າໃຈເມຍເຈົ້ານຳ ເພາະວ່າລາວຫັ້ນມາແຕ່ບ້ານ ລາວມາຢູ່ບ້ານເຈົ້າ ລາວກໍຄືແບບເຈົ້າອະ ເຈົ້າໄປຢູ່ບ້ານລາວ ເຈົ້າຮູ້ສຶກແນວໃດ? ເຈົ້າກໍຄິດຮອດໝູ່ຢູ່ພີ້ ໂອ້ຍ ຢາກເມືອ ຢາກເມືອດຽວນີ້. ຂ້ອຍເຂົ້າໃຈເຈົ້າ ແຕ່ວ່າເວລາເຈົ້າໄປຢູ່ບ້ານເຂົາ ເຈົ້າຕ້ອງເຂົ້າໃຈເຂົານຳວ່າ ດົນໆເຂົາໄດ້ເມືອບ້ານເຂົາເທື່ອໜຶ່ງ ເຂົາກໍຄິດຮອດບ້ານເຂົາແຫຼະ ຄິດຮອດເຮືອນແຫຼະ ຄິດຮອດເອື້ອຍ ຄິດຮອດນ້ອງ. ແຕ່ວ່ານ້ອງຕຸ້ມກໍໄດ້ໄປດຸຢູ່ດອກ ບັດນີ້ຫັ້ນ ໄດ້ໄປນອນພຸ້ນດຸຢູ່ດອກ. ຄັນແມ່ນວ່າຢາກເມືອນອນພຸ້ນກໍ ອ້າຍມາກໍລົງເມືອກໍໄດ້ ລົງເມືອນອນພຸ້ນກໍໄດ້ ອ້າຍກໍເມືອສົ່ງ ມັນກໍໃກ້ໆໜຶ່ງ. ເພາະວ່າອ້າຍກໍຜ່ານລົງເມືອທາງພຸ້ນຢູ່ແລ້ວເດ້. ຄັນຕື່ນເຊົ້າມາຢາກຂຶ້ນມາກໍ ອ້າຍກໍໄປແວ່ເອົາ ແລ້ວກໍຂຶ້ນມາ ໄປໆມາໆຢູ່ນີ້ແຫຼະ. ອັນແຕ່ວ່າອ້າຍແພງນ້ອງເຈົ້າເດີ ນ້ອງຕຸ້ມເດີ. ເປັນຕາແພງນະ ນ້ອງເຈົ້າເວົ້າມ່ວນແຮງອີ່ຫຼີ. ບັດເອື້ອຍບັດຂີ້ອາຍ ບັດນ້ອງ ໂອ້ຍ ເວົ້າມ່ວນໆ ນ້ອງ. ໂອ້ ເປັນ ແບບຄົນໃນເມືອງເລີຍ ສຳນຽງນະ ສຳນຽງສະຫວັນນະເຂດແທ້ໆເລີຍລາວເວົ້າ ພີ່ນ້ອງເອີຍ. ນ້ອງຕຸ້ມ ອີຫຼ້າເກີບໃໝ່ໄປໃສລູກ ຄືບໍ່ໃສ່? ໃສ່ ເອົາມາເບິ່ງເດີ ເບິ່ງດູເກີບ ເກີບໃໝ່ ໄດ້ເກີບໃໝ່ ເອົາໃຫ້ເດີກວາງ. ເຈົ້າມີປານແດງໃນມືອະ ປານບໍ່? ປານບໍ່ໃນມືເຈົ້ານະ ເບິ່ງດູ ປານແຕ່ເກີດບໍ່? ປານ ເປັນປານພີ່ນ້ອງເອີຍ ປານໃນແຂນ. ເກີບເພິ່ນກໍງາມເດ້ພີ່ນ້ອງ. ໂອ້ ເພິ່ນເລືອກເອງນະ. ໃສ່ ໃສ່ ໃສ່ເບິ່ງດູ. ຖືກຫຼືວ່າບໍ່ຖືກ? ບໍ່ຖືກ ບໍ່ຮູ້ແລ້ວ ບໍ່ໄດ້ປ່ຽນແລ້ວ ບັກໄກປານນີ້. ຖືກ ຖືກ ພໍດີນະ ເພິ່ນເລືອກເອງນະ ເພິ່ນມັກສີນີ້ນະພີ່ນ້ອງ. ໃສ່ເລີຍ ໃສ່ເລີຍ ປະເລີຍໂຕນັ້ນ ໂຕນັ້ນໄປໄຮ່ຈັ່ງໃສ່ໂຕນັ້ນ. ໄປໄຮ່ແລ້ວໃສ່ ບັດແລ້ວກ່ອນ ບໍ່ຕ້ອງໄປເດີ ໄຮ່ເດີ ລືມ ບໍ່ຕ້ອງໄປໄຮ່ນະ ມີແຕ່ວ່າບັດແລ້ວກ່ອນພີ່ນ້ອງເອີຍເນາະ. ພໍດີ ພໍດີ ບໍ່ຕ້ອງພາເມຍອອກໄຮ່ເດີກວາງ. ແລ້ວແລ້ວຕິທາງໄຮ່ນະ? ແລ້ວເລີຍ ບໍ່ໄດ້ຫຍັງ ໝົດເລີຍ ໝົດເລີຍ. ດີແລ້ວ ດີແລ້ວ. ຖືວ່າວຽກໜັກໆ ຢ່າໃຫ້ລາວເຮັດເລີຍເຈົ້າ. ຍໍນອກຍໍໜັກ ບໍ່ໃຫ້ລາວເຮັດ. ແຕ່ກໍບໍ່ ແຕ່ກໍຕຸ້ມກໍບໍ່ໃຫ້ວ່ານອນຢູ່ລະເດ້ ຕ້ອງໄດ້ຍ່າງເລາະ ອອກກຳລັງກາຍແບບຍ່າງນີ້ແຫຼະ. ບໍ່ໃຫ້ນອນຫຼາຍ. ຄວາມໝາຍວ່ານອນຫຼາຍກໍບໍ່ໄດ້ ນອນຫຼາຍກໍບໍ່ດີ ຕ້ອງໄດ້ຍ່າງຫຼາຍ. ເຂົາວ່າອອກລູກງ່າຍບໍ່? ແມ່ນໆ ຍ່າງ. ເພິ່ນເວົ້າວ່າໜຶ່ງມານີ້ ມີ FC ເພິ່ນແນະນຳ ເພິ່ນເວົ້າວ່າໃຫ້ໄປຊື້ອຽນບໍ່ ມາຕົ້ມໃຫ້ນ້ອງຕຸ້ມກິນນະ ອອກລູກງ່າຍ ເພິ່ນວ່າເດ້. ເຫັນເພິ່ນສົ່ງມາບອກຂ້ອຍແລ້ວ ແມ່ນບໍ່? ແຕ່ໂດຍຕົງຂ້ອຍນະ ຂ້ອຍບໍ່ຊື້ຢູ່ແລ້ວອຽນ ເພາະວ່າຂ້ອຍເຄີຍປ່ອຍອຽນເດ້. ແມ່ນ. ແລ້ວຂ້ອຍບໍ່ກິນອຽນ ບໍ່ກິນອຽນ ແລ້ວກໍບໍ່ຂ້າອຽນ ພີ່ນ້ອງເອີຍ. ແຕ່ວ່າອັນນ້ອງຕຸ້ມກໍແລ້ວແຕ່ເຂົາເຈົ້າ ມັນແມ່ນແນວບໍ່? ມັນເປັນຄວາມເຊື່ອເນາະ. ເປັນຄວາມເຊື່ອ ເປັນບຸກຄົນ ເພິ່ນບອກວ່າກິນອຽນແລ້ວຊິອອກລູກງ່າຍນະ ພີ່ນ້ອງເອີຍ. ຢູ່ບ້ານເຈົ້າກໍມີຢູ່ດອກຢາອັນນັ້ນເນາະ. ແຕ່ວ່າຟັງໝໍໃຫຍ່ເພິ່ນເວົ້ານີ້ ມີແຕ່ວ່າອອກທາງນັ້ນເອົາ ຫາກສະບາຍ ເຄື່ອງມືສະບາຍ ແບບເພິ່ນກິນຢາກິນຫຍັງເຂົ້າໄປ ແລ້ວກໍເຮົາກໍສະບາຍໂລດນະ. ອອກລູກທາງນີ້ແຮງງ່າຍ ອາຕຸ້ມເອີຍ ງ່າຍນີ້ ເມຍຜູ້ນີ້ອອກງ່າຍເດ້ ອອກແບບເຈົ້ານີ້ ຄັນອອກແບບອັນນາ ຄະລຳ ບໍ່ໄດ້ຄະລຳຫຼາຍຫຍັງ ບໍ່ໄດ້ຄະລຳ ເຂົາມີຢາ ສະບາຍເລີຍ ເຂົາມີຢາໃຫ້ກິນ ເຂົາມີຢາ ງ່າຍກວ່າອອກລູກທຳມະຊາດອີກ. ແບບວ່າເຮົາ ສະບາຍກວ່າອີກ ບໍ່ຜິດກຳຫຍັງນີ້ນະ. ບໍ່ຜິດກຳ ບໍ່ຫຍັງ ແບບງ່າຍກວ່າແລ້ວນະ ຄັກກວ່າ. ແຕ່ວ່າບັດຮອດມື້ຮອດຍາມແລະ ຄ່າໃຊ້ຈ່າຍມັນນັ້ນແຫຼະຊິໜັກ ເບິ່ງຄ່າໃຊ້ຈ່າຍແລ້ວ ຈັກຊຸມເຮົາຊິໄດ້ຮອດໃສເນາະ. ຄ່າທີ່ເຈົ້າໄປເມຍເຈົ້ານັ້ນກະ ຕອນນັ້ນກະເທົ່າໃດ ລະດັບ 10 ປາຍລ້ານພຸ້ນບໍ່? 10 ປາຍລ້ານ 17 ລ້ານ ຖ້າຄ່າຢູ່ຄ່າກິນພີ່ນ້ອງ. ຈັກມື້ອັນນັ້ນກະຢູ່ຫຼາຍມື້ເຕີບເນາະ. ທິດໜຶ່ງ ພັກຟື້ນ ພັກຟື້ນທິດໜຶ່ງ. ທິດໜຶ່ງຂະໜາດນັ້ນກະຍັງ ຂະໜາດເຮົາ ຊຸມເຮົາມີລົດມີຫຍັງເອງໄດ້ທ່ຽວໄປທ່ຽວມາເດ້. ແມ່ນ ໝົດຫຼາຍພີ່ນ້ອງ. ຄືເຂົາເຈົ້າແຮ່ງພໍແຮງເລີຍ. ຊື້ຢູ່ຊື້ກິນແຕ່ລະມື້ ເພື່ອພັກຟື້ນ ຜ່າຕັດພີ່ນ້ອງ. ຄືບິລລີກະມາຈອບເບິ່ງພີ່ນ້ອງເອີຍເນາະ. ຖ້າວ່າບິລລີມາຄາວຽກ ບິລລີກໍໄປວຽກເນາະ ບໍ່ໃຫ້ຕິກັນພີ່ນ້ອງເອີຍເນາະ. ຄືສົມມຸດວ່າບິລລີເນາະ ບໍ່ຄາວຽກ ບິລລີກໍມາເບິ່ງ ຄັນບໍ່ຄາວຽກ ບິລລີກໍໄປຫັ້ນນະພີ່ນ້ອງເອີຍ ໄປໆມາໆແຫຼະ. ເພາະວ່າບິລລີກໍໄປຖ່າຍຄລິບຫຼາຍບ່ອນແດ່ພີ່ນ້ອງເອີຍ ແຕ່ວ່າກໍມາຈອບເບິ່ງນ້ອງຕຸ້ມດຸຢູ່. ຮ້ອນບໍ່ອີ່ຫຼ້າ? ຮະ? ຮ້ອນ. ບໍ່ມີພັດລົມເນາະພີ່ນ້ອງ. ເອົ້າ ຄັນຊັ້ນກໍມີແຕ່ວ່າດຽວຊຸມອ້າຍຊິກັບກ່ອນເດີ. ດຽວມື້ອື່ນພຸ້ນແຫຼະ ຊິເບິ່ງພັດລົມເຈົ້າມາໃຫ້ ມື້ອື່ນ. ຊື້ພັດລົມມາໃຫ້ກັບສາຍໄຟ ກັບຊື້ແນວກິນມາສົ່ງໃຫ້ມື້ອື່ນ. ແມ່ນ. ແລະມີຫຍັງກໍຈັ່ງວ່າກັນໃໝ່ເຮົາ. ເອົ້າ ມື້ອື່ນພໍ້ກັນໃໝ່ ພໍ້ກັນໃໝ່. ເພິ່ນຈັ່ງໄປທ່ຽວດູເດີພີ່ນ້ອງເອີຍ. ຕຸ້ມ ມື້ອື່ນພຸ້ນແຫຼະຈະໄດ້ພັດລົມເດີ. ອົດເອົາເດີ ມື້ນີ້ເດີ ຮ້ອນເດີ. ໃຫ້ຜົວຫວີໃຫ້ກ່ອນມື້ນີ້. ບໍ່ແມ່ນ ຫາກະດາດອີ່ຫຍັງຫວີໃຫ້. ເຮົາເບິ່ງນີ້ແນວນີ້ ເພາະວ່າຕັ້ງຕຸ້ມນີ້ເພິ່ນຖືກແອເຢັນ ຖືກແອເຢັນແລ້ວເພິ່ນມາຢູ່ຮ້ອນແລ້ວຢູ່ຍາກ ແມ່ນບໍ່ຕຸ້ມ? ເອົາ ເດີ ອ້າຍກັບກ່ອນເດີຫຼ້າເດີ. ເອົາ ສະບາຍດີ ງາມໆເດີ ສະບາຍດີ.